ສະບາຍດີທ່ານຜູ້ຊົມ, ຄລິບນີ້ຈະພາທ່ານໄປເບິ່ງສວນສະຕໍເບີຣີ ເຊິ່ງຫ່າງຈາກເທດສະບານເມືອງວຽງທອງ 30 ກິໂລແມັດ ຢູ່ຈຸດຜາບໍ່. ພວກເຮົາຈະໄປໂດຍການໃຊ້ລົດສອງລໍ້ນີ້ແຫຼະເນາະ ນະ. ທາງຈາກເທດສະບານໄປກໍອາດຈະດີປະມານ 15 ກິໂລແມັດ ແລະ ຫຼັງຈາກນັ້ນກໍຈະເປັນເສັ້ນທາງແດງເນາະ ແລະ ພວກເຮົາສ່ວນຫຼາຍກໍຈະແມ່ນຂຶ້ນພູເນາະ ຂຶ້ນພູຈົນຮອດຈຸດເຂດຜາບໍ່ໄປ ແລ້ວກໍຈຶ່ງກາຍຜາບໍ່ໄປປະມານ 5 ກິໂລແມັດ ກໍຈະລົງລ້ຽວຂວາມື ແລ້ວກ່ອນຈະໄປຮອດສວນເນາະ. ຕອນນີ້ພວກເຮົາມາຮອດສວນສະຕໍເບີຣີແລ້ວເນາະ. ພວກເຮົາກະທັງເລາະເບິ່ງສວນສະຕໍເບີຣີ ແລ້ວກະຊີມໄປພ້ອມເນາະ, ກິນໄປນຳ ຊີມໄປນຳ ແລ້ວກະຊົມໄປພ້ອມ. ໂອ້ຍ ເປັນຕາສະອອນສວນສະຕໍເບີຣີຢູ່ຂ້າງ ມີຫ້າຫົກສວນ, ສ່ວນຫຼາຍກະເປັນພີ່ນ້ອງເຜົ່າມົ້ງເພິ່ນເນາະ. ຂ້າພະເຈົ້າໄປມື້ນີ້ກະຖືວ່າໄດ້ເຫັນບັນຍາກາດເນາະ ແລ້ວກະພ້ອມທັງໄດ້ຊື້ຂອງຢູ່ກັບທີ່ເນາະ, ຂາກັບກະໄດ້ເອົາອອກມານຳຂາກັບ ແລ້ວກະໄດ້ມາແວ່ຢູ່ທີ່ນ້ຳແຄນ ນ້ຳຕົກຂະໜາດນ້ອຍທີ່ມີຄວາມສວຍງາມ ແລ້ວກະມີບັນຍາກາດທີ່ເປັນທຳມະຊາດຫຼາຍ. ເຮົາຈະເຫັນແມງກະເບືອມາຕອມຢູ່ນີ້. ອັນນີ້ຄືຄວາມງົດງາມຂອງທຳມະຊາດທີ່ຫາເບິ່ງໄດ້ຍາກຢູ່ຈຸດນີ້ເນາະ, ນ້ຳໃສໄຫຼເຢັນ. ໂອ້ ພວກເຮົາມາເບິ່ງຝັ່ງນ້ຳຕົກ ແລ້ວກະເຫັນນ້ຳສີຂຽວງົດງາມ ງາມຫູງາມຕາຄັກຫຼາຍ. ໄດ້ມາແວ່ຢູ່ຈຸດນ້ຳແຄນ. ເຈົ້າ ຢູ່ເບື້ອງເທິງຂອງນ້ຳແຄນນີ້ ພວກເຮົາກໍຈະເຫັນວ່າມີນ້ຳຕົກຂະໜາດນ້ອຍຫຼາຍພັກທີ່ເບິ່ງແລ້ວກະງົດງາມ ແລ້ວກະເຫັນຄວາມງາມຂອງຈຸດນ້ຳແຄນຢູ່ເບື້ອງເທິງ ແລ້ວກະເບື້ອງລຸ່ມເນາະ. ພວກເຮົາເຫັນຄວາມງົດງາມອັນນີ້ຫຼາຍ.